ສະບາຍດີພີ່ນ້ອງໝົດທຸກຜູ້ທຸກຄົນເດີພີ່ນ້ອງເອີຍ. ໄປວຽກມາແລ້ວກໍໄປແວະຊື້ໃນຜັກພີ່ນ້ອງເອີຍ. ອົ້ນຢາກໄດ້ຜັກຫອມເປນຳມາປູກພີ່ນ້ອງ ກັບຜັກແພວເນາະ. ຜັກແພວຄື FC ເຫັນແຫຼະ ອົ້ນປູກໜ້ອຍດຽວ ອົ້ນຢາກປູກມັນຫຼາຍໆ ປູກແບບເພື່ອຄົນອື່ນນຳເນາະພີ່ນ້ອງເນາະ ເພື່ອພີ່ເພື່ອນ້ອງພີ່ນ້ອງເອີຍ. ເອົານີ້ນົມນີ້ ເອົາ ນີ້ນົມນີ້. ຂະໜົມເຖົ້າອັນນັ້ນພີ່ນ້ອງ ເຖົ້າໂປປີ ໄດ້ອັນຜັກຫອມປ້ອມມາສອງຖົງ ບໍ່ມີຫອມແດງ. ດຽວອົ້ນໄປຊື້ຫອມແດງພີ່ນ້ອງເອີຍ ເພາະວ່າຮ້ານຢູ່ຕະຫຼາດນະເຂົາປິດໝົດແລ້ວ. ອົ້ນບໍ່ໄດ້ໄປຕະຫຼາດແລງ. ເອົາມົນເພິ່ນກໍຊວນ ໄປ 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 ວ່າ ຕະຫຼາດແລງ ບໍ່ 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 ຊິເມືອແລ້ວວ່າ ເມືອຊັກເຄື່ອງຊັກຂອງ ຂ້ອຍແລ້ວວຽກແລ້ວ. ເຄື່ອງຂອງອາຍຸອາຍະກໍພາວມາຮັບເອົາລູກນຳແດ່ ລູກເລີກໂຮງຮຽນ. ຊິຫວ່ານຖົງໜຶ່ງກ່ອນພີ່ນ້ອງເອີຍ ຫວ່ານແລ້ວກິນ ຫຼົກກິນໝົດແລ້ວກໍຈະຊິມາຫວ່ານຖົງນີ້ຕໍ່ເນາະ ຊື້ມາເຜື່ອໄວ້. ອັນ ແລ້ວກໍໄດ້ຜັກອີ່ຕູ່ພີ່ນ້ອງ ແລ້ວກໍໄດ້ຜັກກາດຫີນ ໄດ້ຜັກແພວກັບຜັກຫອມປ້ອມ ກັບຜັກຖົ່ວແດງ. ມື້ອື່ນຕອນເຊົ້າຈຶ່ງໄປສົ່ງນ້ອງບອນ ແລ້ວກໍຈຶ່ງຊິໄປພີ່ນ້ອງເອີຍ ຈຶ່ງຊິໄປແລ່ນໄປຊື້ ຊື້ເອົາຈັກ 10 ພັນ ຫອມແດງເອົາມາປູກ ພໍໄດ້ເກັບກິນເນາະພີ່ນ້ອງເນາະ. ພໍບໍ່ໄດ້ຊື້ຫອມແດງນະ ຊິບໍ່ໄດ້ເຮັດນານໃຫຍ່ດອກ ເຮັດນານນ້ອຍໆ ເຮົາປູກ ພໍແຕ່ໄດ້ກິນແລ້ວກໍໝົດ ແລ້ວກໍຫວ່ານໃໝ່ເຮັດໃໝ່. ຊິເຮັດຫວ່ານນ້ອຍໆໄວ້ນະ ກະມັນຊິໝົດແລ້ວເຮົາກໍຊິເຮັດນານໜຶ່ງອີກ ຫວ່ານໂຕນີ້ອີກ ພໍດີໂຕນີ້ໝົດ ໂຕນີ້ກໍຂຶ້ນມາກິນໂຕນີ້ຕໍ່. ແຕ່ວ່າຊິຊື້ມາມ້ຽນຊື່ໆ ຍັງບໍ່ທັນໄດ້ເຮັດເນາະພີ່ນ້ອງເນາະ ມີແຕ່ຊິເຮັດນານເຮັດຫຍັງຫັ້ນແຫຼະ ລົກຫຍ້າລົກຫຍັງໄວ້. ແຕ່ອົ້ນນະຊິເຂົ້າໄປເຮັດຢູ່ໃນຟາມກົບເອົາເຕ້ ເຮັດຢູ່ຫັ້ນເນາະ ເພາະວ່າບາງທີງົວ ອັນ ມັນເຂົ້າມາແບບຄືອັນເພິ່ນຂໍໃຫ້ມາກິນຫຍ້າເດີ ແບບເພິ່ນຜູກປະໄວ້ ເພິ່ນກໍເມືອກິນເຂົ້າກິນນ້ຳ. ບາງທີອັນ ແບບຫຼັກທີ່ອັນນັ້ນມັນກໍກົ່ນອອກ ມັນກໍໄປແບບນີ້ນະ. ແຕ່ວ່າມັນກໍແປນຫຼາຍເຕີບ ເຮືອນຊານບ້ານຊ່ອງເຮົາກໍໄດ້ ງົວມັນເຂົ້າມາກິນກັນເນາະພີ່ນ້ອງເນາະ. ກໍມີແຕ່ຊິປູກທາງໃນຫັ້ນແຫຼະ ບໍ່ໄດ້ປູກທາງນອກພີ່ນ້ອງເອີຍ. ທາງໃນຟາມກົບຫັ້ນ ເຮັດນານເລັກໆນ້ອຍໆ ບໍ່ໄດ້ເຮັດໃຫຍ່ ພໍໄດ້ກິນ ມີຢາ ສ່ຳທີ່ອົ້ນຊື້ມານີ້ແຫຼະ. ເພາະວ່າພຸ້ນແຫຼະ ຊິເຮັດນານໄວ້ກຽມ ມັນເຮັດນານ ເຮັດນານນີ້ ແລ້ວກໍຊິໄປສວນເອົາຂີ້ໄກ່ໃນຄອກໄກ່ນະ ສວນເອົາດິນໃນຫັ້ນແຫຼະ ມາໂຮຍມາອັນນັ້ນ ແລ້ວກໍເອົາຂີ້ເຖົ້ານຳແດ່ ຂີ້ຖ່ານນຳແດ່ ປະສົມຄຸກເຂົ້າກັນ ແລ້ວກໍຈຶ່ງຊິເອົາໃນຜັກລົງເນາະພີ່ນ້ອງ. ເພາະວ່ານະມີແຜນນັ້ນຊິໄດ້ເດີນທາງກັບລູກກັບເຕົ້າຢູ່. ນ້ອງບອນນີ້ຊິໄດ້ໄປໂຮງຮຽນຢູ່ມື້ອື່ນກັບມື້ຮືພີ່ນ້ອງ. ມື້ນີ້ວັນທີ 27 ມື້ອື່ນ 28 29 ອົ້ນວ່າຊິເດີນທາງວັນທີ 30 ເພາະວ່າຢູ່ອັນ ອົ້ນຊິເດີນທາງໄປມະຫາໄຊເດີພີ່ນ້ອງເດີ. ເພາະຢູ່ມະຫາໄຊນະ ອັນຫຼານຂອງພໍ່ແອນະ ເພິ່ນຊິເອົາຜົວ ກະຄັນໃນນາມລູກເຕົ້າເອີ້ນລາວນະ ແມ່ນເອີ້ນປ້າເດີພີ່ນ້ອງເດີ. ຄືເອີ້ນປ້າອົ້ນນີ້ແຫຼະ ຄືລູກຂ້ອຍເອີ້ນປ້າອົ້ນນີ້ແຫຼະ. ຖາມວ່າອ້າຍເອີ້ນນ້ອງໃກ້ຊິດກັນບໍ່? ແມ່ນ ອ້າຍນ້ອງໃກ້ຊິດກັນ ໃກ້ຊິດລູກເອື້ອຍລູກນ້ອງເນາະ. ພໍ່ຂອງອົ້ນນີ້ແຫຼະເປັນລູກນ້ອງ ແມ່ຂອງເພິ່ນແຫຼະເປັນລູກເອື້ອຍ ເອື້ອຍຂອງພໍ່ແອນີ້ເນາະພີ່ນ້ອງເນາະ. ແລະໃນຍາມທີ່ວ່າເຮືອນຊານບ້ານຊ່ອງເຮົາມີວຽກມີງານ ກັບຄອບຄົວເຮືອນລາວກໍມາຊ່ອຍຫັ້ນນະພີ່ນ້ອງເອີຍ. ກັບໜຶ່ງມານະ ທີແລກນະ ອົ້ນກໍຄິດວ່າຢູ່ເຮືອນນະ ພໍ່ແມ່ເນາະ ພໍ່ແມ່ກະໄດ້ໄປອັນຊ່ອຍຫຍັງ ເພາະວ່າຕາຖໍ້າເໝັ້ນກັບເມຍກໍໄປອັນເຮັດງານຢູ່ໄທເນາະພີ່ນ້ອງເນາະ. ນາງນຸກກັບບໍ່ຈິນນະກໍໄປເຮັດງານຢູ່ໄທ ຄືທອດຕູນກັບອັນເອື້ອຍໄພ້ກັບອັນນາງໄທນີ້ ເພິ່ນກໍໄປເຮັດວຽກຢູ່ປານາມເນາະພີ່ນ້ອງເນາະ. ກໍຊິມີແຕ່ພໍ່ກັບແມ່ທີ່ໄປຊ່ອຍຫັ້ນນະ. ເພາະວ່າຖາມວ່າຮອດນາງນຸກບໍ່? ນາງນຸກກໍຮອດ ແຕ່ນາງນຸກຊິບໍ່ໄດ້ມາ ເພິ່ນຊິຝາກເງິນມາຊ່ອຍເອົາ ເພິ່ນບໍ່ໄດ້ມານາງນຸກນະ ເພາະວ່າມັນໄກ ກັບໜຶ່ງມາກະມັນແບບມັນໄກຫັ້ນນະ. ຄືວ່າອົ້ນນີ້ພັດບໍ່ໄດ້ ຢູ່ຄົນລະພາກອັນນ້ຳວ່າຊັ້ນຊະ ບໍ່ໄດ້ຢູ່ຄົນລະປະເທດ ຢູ່ປະເທດດຽວກັນນີ້ ຕ່າງແຕ່ແຂວງເມືອງຊື່ໆເນາະ ພີ່ນ້ອງເນາະ. ກະໄປພີ່ນ້ອງເອີຍ ເພາະວ່າມັນປະມັນຖິ້ມກັນບໍ່ໄດ້ ກະຄ້າຍໆຄືຂ້ອຍກັບເອື້ອຍອົ້ນນີ້ແຫຼະ ຄືເອື້ອຍອົ້ນລາວມີຫັ້ນມີນີ້ ຂ້ອຍກະຕ້ອງໄປ ເພາະວ່າມັນອ້າຍນ້ອງໃກ້ຊິດກັນ ເຄີຍອັນນັ້ນເນາະ ຍາມເຮືອນອົ້ນມີງານເພິ່ນກະມາຊ່ອຍເຮົາ ຍາມເຮືອນເພິ່ນມີງານເຮົາກະໄປຊ່ອຍເພິ່ນ. ແມ່ນຫຍັງລູກ? ແມ່ນຫຍັງ? ໃຫ້ບອນແກະໃຫ້ໄປ ບອນເອີຍ ຊິບອນ ຮ້ອງບອນໄວ້ ບອນນະຊິ. ມີແຜນຊິໄດ້ເດີນທາງຫັ້ນແຫຼະພີ່ນ້ອງເອີຍ ເດີນທາງໄປ ອົ້ນກະຊິເອົາໄປນຳ ອໍໂຕ້ນ້ອງບອນເອົາໄປນຳ ເບົາເຕ້ກະຄືໃຫ້ລາວໄປນຳຫຼັງ ເພາະວ່າມື້ງານນະແມ່ນມື້ວັນທີ 1 ເນາະ. ອົ້ນກະຄິດໄປຄິດມາ ອົ້ນກະວ່າຊິບໍ່ໄດ້ເມືອແລ້ວເນາະພີ່ນ້ອງ ກະຄິດວ່າຊິຝາກເງິນນະເມືອຊ່ອຍເອົາ. ບາດນີ້ແຫຼະທາງອັນເພິ່ນນະໂທມາເນາະ ຄືອັນລູກປ້າຫັ້ນແຫຼະ ມາເດີ ເພິ່ນວ່າ ກະບໍ່ໄດ້ມີໃຜ ມີແຕ່ອ້າຍເອື້ອຍນ້ອງເຮົານີ້ ມາເປັນຫູເປັນຕານຳກັນ ມາຊ່ອຍວຽກຊ່ອຍງານ ມາເຮັດຊ່ອຍກັນ ມີຫຍັງກະມາຊ່ອຍກັນ ມາເດີ ຢ່າປະຢ່າຖິ້ມ ບໍ່ໄດ້ມີໃຜ ເພິ່ນວ່າເນາະ. ເພິ່ນໂທມາກະເລີຍຊິໄດ້ເມືອພີ່ນ້ອງ ອົ້ນກະເລີຍຊິພາລູກພາເຕົ້າເມືອ ກະຊິໂທຂອບຄຸນນ້ອງບອນ ແຕ່ວ່າກະມື້ອື່ນລາວໄປກ່ອນ ມື້ຮືພຸ້ນແຫຼະ ມື້ຮືທີ່ອັນອົ້ນໄປຮັບນ້ອງມາຈາກໂຮງຮຽນ ລະອົ້ນກະຊິອັນ ຮັບມາຈາກໂຮງຮຽນ ລະກະຊິຄອບຄູເລີຍ ລະພີ່ນ້ອງ ອົ້ນເຫັນ ອົ້ນກະເລີຍເກັບເສື້ອຜ້າມາຊັກມາຫຍັງ ມ້ຽນຫ້ອງມ້ຽນແຫ້ງ ທັງຫ້ອງນ້ອງບອນ ອົ້ນກະມ້ຽນໃຫ້ແລ້ວ ຫ້ອງເຈົ້າຂອງ ເສື້ອຜົງເສື້ອຜ້າ ເກັບມາຊັກມາມ້ຽນ ເພາະວ່າເພິ່ນຢາກໃຫ້ອົ້ນນະເມືອກ່ອນ ເມືອແຕ່ເນີນໆເນາະ ເພາະວ່າມື້ວານນີ້ເຂົາກະພາກັນເຮັດ ຕຽມເຄື່ອງຂອງ ໄປຂົນຖ້ວຍຂົນບ່ວງລ້າງ ກຽມຖ້ວຍບ່ວງມ້ຽນ ຂອງເຜັດເຂົ້າຂົ້ວໄວ້ ເພິ່ນວ່າມີຫຍັງກະມາຊ່ອຍກັນ ຢ່າປະຢ່າຖິ້ມ ເພິ່ນວ່າ. ຄືອັນອ້າຍເອື້ອຍນ້ອງອົ້ນກະ ເຂົາກະໄປເຮັດຫຼາຍງານໝົດ ບໍ່ມີໃຜບາດນີ້ເນາະ ຢູ່ແຕ່ໄທໝົດບາດນີ້. ຄັນຊິໄດ້ໄປຊ່ອຍວຽກຊ່ອຍງານກະຄືອົ້ນນີ້ແຫຼະເນາະພີ່ນ້ອງ ລະກະກັບອັນທ້າວຕູນຫັ້ນ ຄັນເພິ່ນຊິໄດ້ມາ ຄັນຕູນກະ ຄັນບໍ່ໄດ້ພັກວຽກບໍ່ໄດ້ອີ່ຫຍັງກະ ເພິ່ນກະຢ້ານບໍ່ໄດ້ມາ ທ້າວຕູນນະ. ເບົາເຕ້ກະເມືອພີ່ນ້ອງເອີຍ ເມືອຄືກັນ ແຕ່ວ່າເບົາເຕ້ນະ ເພິ່ນໜ້າຈະເມືອວັນທີ 30 ເພິ່ນຊິເຮັດວຽກວັນທີ 31 ວັນທີ 31 ນະ. ອົ້ນກະບໍ່ຮູ້ວ່າເດືອນນີ້ໝົດ 31 ບໍ່ ຫຼືໝົດວັນທີ 30 ເນາະພີ່ນ້ອງ ແຕ່ອົ້ນນະຊິເມືອວັນທີ 30 ເມືອໄປແລ້ວກະໂອໂຕ້ກະຊິປະໃຫ້ຫຼິ້ນກັບນ້ອງບອກນ້ອງບອນຢູ່ເທິງເຮືອນນີ້ແຫຼະ ອົ້ນກະຊິລົງມາຊ່ອຍວຽກຊ່ອຍຫຍັງ ເພາະວ່າເຮືອນປ້າແຫວນກັບເຮືອນອົ້ນນະແປະກັນເລີຍ ຕິດກັນເລີຍເນາະ ທີ່ບ່ອນແມ່ຈີດເພິ່ນໄປຫຍິບຄັນໝາກບອກໝາກເບັງຫັ້ນແຫຼະ FC ກະຄືຊິໄດ້ເຫັນເນາະພີ່ນ້ອງເນາະ ຄລິບນັ້ນນະ ຄລິບທີ່ແມ່ຈີດໄປອັນນັ້ນນະ ຕີບັດ ຍາຍເພິ່ນຕີບັດມາ ຍາຍຊອງກະ ອົ້ນກະໄດ້ເດ້ຊອງພີ່ນ້ອງເອີຍ ນາງນຸກກະໄດ້ຊອງຫະ ຊອງນະ 400-500 400-500 ຊອງພຸ້ນ ຖືວ່າເພິ່ນກະເຮັດໃຫຍ່ເຕີບເນາະພີ່ນ້ອງເນາະ. ຊິຂ້າງົວສີ່ໂຕ ໄດ້ຍິນອັນ ທີ່ອັນ ໂທ ອັນເພິ່ນໂທມາບອກນະ ຕຽມເຮັດຢູ່ເຮັດກິນນັ້ນແຫຼະພີ່ນ້ອງເອີຍ ຕາມບ້ານນອກບ້ານນາກະຊ່ອຍກັນພີ່ນ້ອງເດີ ຊ່ອຍກັນ ມັນບໍ່ໄດ້ມີແບບການທີ່ວ່າຈ້າງແມ່ຄອກແມ່ຄົວ. ອົ້ນເຫັນຢູ່ສະຫວັນຢູ່ໃນເມືອງນີ້ຈ້າງເດ້ພີ່ນ້ອງເອີຍ ມີງອກມີງານແລ້ວກະຈ້າງເອົາແມ່ຄົວມາເຮັດມາຫຍັງ. ຢູ່ພຸ້ນນະບໍ່ໄດ້ມີການຈ້າງຫຍັງເນາະ ມີແຕ່ວ່າອ້າຍເອື້ອຍນ້ອງນີ້ແຫຼະຊ່ອຍກັນ ແລ້ວກະໄທບ້ານໄທເມືອງຫັ້ນແຫຼະ ເຮືອນໃກ້ເຮືອນຄຽງ ຄົນໝູ່ບ້ານດຽວກັນລະເພິ່ນມາຊ່ອຍ ມາຊ່ອຍ ບໍ່ມີອັນການຈ້າງການຫຍັງ ຄືງານອົ້ນຫັ້ນແຫຼະ ແຕ່ງງານກັບເບົາເຕ້ເນາະ ມີແຕ່ອ້າຍເອື້ອຍນ້ອງພີ່ນ້ອງເອີຍ. ຄັນເວົ້າພື້ນຖ້ວຍບ່ວງຂອງຊາມກະ ເດັກນ້ອຍໄທມະຫາໄຊນະ ຍາດກັນລ້າງຈົນໄຫ້ພີ່ນ້ອງເອີຍ ໝົດແລ້ວ. ອັນນີ້ ອັນນີ້ໝົດແລ້ວ ອັນນີ້ ອັນນີ້ມາ ໄຫ້ ຍາດກັນລ້າງຖ້ວຍ ໄຫ້ ເປັນຫຍັງຄືໄຫ້ ອີອັນນັ້ນອີນີ້ບໍ່ໃຫ້ເຮົາລ້າງຖ້ວຍນຳ ວ່າຊັ້ນ ໄຫ້ໄດ໋ພີ່ນ້ອງເອີຍ. ໂອ້ຍ ຍຸງກິນຕີນບົບໆ ກະຍັງອັນກິນພີ່ນ້ອງເອີຍ. ຕາມຢູ່ໃນເມືອງເສືອໄດ້ຈ້າງລ້າງຖ້ວຍລ້າງບ່ວງກັບພີ່ນ້ອງເອີຍ ຄືມື້ອົ້ນຂຶ້ນເຮືອນອົ້ນນີ້ ຖ້ວຍບ່ວງນະ ທີ່ອັນ ເດັກນ້ອຍເນາະ ນາງໄຂ່ມຸກ ໃບເຕີຍ ໃບຕອງ ພີ່ນ້ອງເອີຍ ມານະ ເດັກໆເຂົາມ້ຽນໃຫ້ ລ້າງໃຫ້ແລ້ວຮຽບຮ້ອຍເດ້ພີ່ນ້ອງເອີຍ. ແລ້ວແຕ່ເງິນຄຳກໍແລ້ວແຕ່ເຮົາຊິໃຫ້ເນາະ ນ້ຳຈິດນ້ຳໃຈ ຊື້ເຂົ້າຕົ້ມຂະໜົມ ຜູ້ລະ 20 50 ຫັ້ນນະ ເຮົາບໍ່ຢາກໃຫ້ແລ້ວກໍແລ້ວເນາະພີ່ນ້ອງ ຕາມບ້ານນອກເຮົາຫັ້ນແຫຼະ. ຕາໂອ້ນກໍໃຫ້ ຢາຍເງິນໃຫ້ ນາງໄຂ່ມຸກ ນາງເຕີຍ ນາງຕອງ ຜູ້ລະເລັກຜູ້ລະນ້ອຍພີ່ນ້ອງເອີຍ. ແຕ່ທີ່ຈິງເຮົາບໍ່ໃຫ້ກໍບໍ່ເປັນຫຍັງ ແຕ່ມັນເປັນນ້ຳໃຈຂອງເຮົາທີ່ເຂົາເຮັດໃຫ້ເຮົາ ມ້ຽນໃຫ້ເຮົາ ຖ້ວຍບ່ວງຂອງຊາມເນາະພີ່ນ້ອງເນາະ. ນີ້ກະເວົ້າເລື່ອງຊິພາລູກພາເຕົ້າເດີນທາງອີກແລ້ວພີ່ນ້ອງເອີຍ ເດີນທາງ ເພາະວ່າມັນກະຈຳເປັນບໍ່ ກະຈຳເປັນເນາະພີ່ນ້ອງເນາະ ຈຳເປັນ ເພາະວ່າມັນມີງົງມີງານ ອ້າຍເອີຍນ້ອງເຮົາພີ່ນ້ອງເອີຍ ເມືອຊ່ອຍວຽກຊ່ອຍງານ ມີຫຍັງກະເຮັດນຳກັນພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ສະບາຍດີພີ່ນ້ອງ ບາຍ.